ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກຄົນ. ມື້ນີ້ບ່າວສົມບູນກໍຢູ່ທີ່ໝູ່ບ້ານຊົນນະບົດອີກບ້ານໜຶ່ງຄືກັນທ່ານຜູ້ຊົມ. ອາກາດມື້ນີ້ໜາວແຮງທ່ານຜູ້ຊົມເອີຍ ຄຶ້ມໝົດມື້ເລີຍ ບໍ່ເຫັນແສງແດດໝົດມື້. ກະໄດ້ມາທ່ຽວໝູ່ບ້ານຊົນນະບົດອີກບ້ານໜຶ່ງທີ່ວ່າມີຄວາມງາມ ແລະກະມີການດຳລົງຊີວິດແບບດັ້ງເດີມນະທ່ານຜູ້ຊົມ. ໝູ່ບ້ານນີ້ກະຄືໝູ່ບ້ານສະປອງທ່ານຜູ້ຊົມ, ມັນຂຶ້ນກັບຈຸດສຸມພະບັງໝູ່ບ້ານ ບໍ່ແມ່ນຂຶ້ນກັບຈຸດສຸມຊຽງຕູບນະທ່ານຜູ້ຊົມ. ໝູ່ບ້ານນີ້ເປັນໝູ່ບ້ານຢູ່ເຄິ່ງຊາຍແດນລະຫວ່າງຈຸດສຸມພະບັງກັບຈຸດສຸມຊຽງຕູບ. ຖ້າທ່ານຜູ້ຊົມເດີນທາງເຂົ້າມາຈາກເມືອງເຊໂປນ ເຂົ້າມາຮອດຈຸດສຸມພະບັງ ຫ່າງຈາກຈຸດສຸມພະບັງເຂົ້າມາຫາບ້ານສະປອງ ກະມີພຽງແຕ່ 3 ກິໂລແມັດເທົ່ານັ້ນທ່ານຜູ້ຊົມ. ບ້ານສະປອງເປັນບ້ານທີ່ຕັ້ງຢູ່ແປະກັບໜ້າຜາ ເປັນບ້ານທີ່ຕັ້ງຢູ່ແຄມທາງ ທາງໄປຫວຽດນາມເດີທ່ານຜູ້ຊົມເດີ. ນີ້ບ້ານສະປອງ ບັນຍາກາດມື້ນີ້ກະໜາວແຮງທ່ານຜູ້ຊົມເອີຍ. ຄຶ້ມເລີຍ ບໍ່ເຫັນຕາເວັນເລີຍນີ້ ຄືດັ່ງທ່ານຜູ້ຊົມເຫັນ ຄຶ້ມໝົດມື້. ອຸນຫະພູມມື້ນີ້ຫຼຸດກວ່າມື້ກ່ອນນະທ່ານຜູ້ຊົມ. ມື້ນີ້ອຸນຫະພູມ 13 ອົງສາ ມື້ນີ້ໜາວຜິດປົກກະຕິ. ຕອນເຊົ້ານະມີຝົນຝອຍໜ້ອຍໜຶ່ງ ແຕ່ວ່າຕອນແລງນີ້ມີແຕ່ອາກາດເຢັນ ອາກາດໜາວຢ່າງດຽວ. ບັນຍາກາດພາຍໃນບ້ານກໍຢາກມິດງຽບແດ່ນະມື້ນີ້. ບໍ່ຮູ້ວ່າເຂົາເຈົ້າໄປໃສເບິດທ່ານຜູ້ຊົມເອີຍ. ມິດຊ່ວງນີ້. ສ່ວນຫຼາຍແຫຼະ ຍາມນີ້ນະ ເປັນຍາມທີ່ເຂົາເຈົ້າເກັບກ່ຽວເຂົ້າແລ້ວເບິດລະ. ບາງທີເຂົາເຈົ້າອາດຈະໄປຫາທຳງານຫາເງິນຢູ່ບ່ອນບ້ານອື່ນກໍມີທ່ານຜູ້ຊົມ. ເຂດນີ້ນະ ຊ່ວງນີ້ເປັນຊ່ວງພັກເດ້ ແບບວ່າພັກຜ່ອນນະ ພັກຜ່ອນປະມານເດືອນໜຶ່ງສອງເດືອນນີ້ແຫຼະ. ເດືອນໜ້າເຂົາເຈົ້າກໍເລີ່ມເກັບແຄມ ແລ້ວກະຫຼັງຈາກເກັບແຄມແລ້ວ ເຂົາເຈົ້າກະເຂົ້າລະດູການຖາງໄຮ່ເຮັດສວນອີກຄືເກົ່ານະ. ລະດູນີ້ແມ່ນລະດູພັກຜ່ອນນະທ່ານຜູ້ຊົມ. ສັງເກດເບິ່ງວິວທ່ານຜູ້ຊົມ ໜ້າຜາກັບເຮືອນ ງາມ. ອັນໂຕຕົ້ນໄມ້ທີ່ເປັນຕົ້ນໄມ້ທັງສອງຢູ່ນີ້ແມ່ນຕົ້ນໄມ້ດູລາຍເດ້ທ່ານຜູ້ຊົມ. ໄມ້ດູລາຍນີ້ເປັນໄມ້ແບບລາຄາແພງອີກຊະນິດໜຶ່ງ ທີ່ວ່າຫວຽດນາມຮັບຊື້ບໍ່ອັ້ນເດ້ທ່ານຜູ້ຊົມ. ແຕ່ອັນນີ້ເປັນຕົ້ນໄມ້ທີ່ເຂົາເຈົ້າປູກ ເຂົາເຈົ້າປູກໃນມັນ ເພາະວ່າໄມ້ດູລາຍທີ່ເຂົາເຈົ້າພົບເຫັນໃນພູນະ ລາຄາແພງນະທ່ານຜູ້ຊົມເອີຍ. ຖ້າເປັນໄມ້ປູກນີ້ກະຫຼາຍປີຢູ່ຊິເປັນແກ່ນນະ. ສຳລັບບ້ານນີ້ນະ ມີດິນພໍພຽງແຕ່ບໍລິເວນບ້ານເທົ່ານັ້ນລະທ່ານຜູ້ຊົມ ເພາະວ່າໄປເບື້ອງນີ້ ພາກທາງເບື້ອງຂວານີ້ກະເປັນພູເປັນໜ້າຜາທ່ານຜູ້ຊົມເອີຍ. ເຫັນບໍ່? ມີພູມີໜ້າຜາເລີຍທາງເບື້ອງນັ້ນນະ. ແລະກັບມາພາກທາງເບື້ອງນີ້ນີ້ທ່ານຜູ້ຊົມ ນີ້ ບ່າວສົມບູນຈະແກ່ງກ້ອງໃຫ້ທ່ານຜູ້ຊົມເບິ່ງ. ກັບມາພາກທາງເບື້ອງນີ້ ກໍເປັນໜ້າຜາຄືກັນນີ້ທ່ານຜູ້ຊົມ. ຖືວ່າທົ່ງພຽງມີພຽງແຕ່ບໍລິເວນບ້ານເທົ່ານັ້ນ. ເບື້ອງນີ້ກໍໜ້າຜາ ເບື້ອງຫຼັງເບື້ອງນີ້ກໍໜ້າຜາເດ້ທ່ານຜູ້ຊົມ. ເປັນໝູ່ບ້ານທີ່ຕັ້ງຢູ່ຮ່ອມກາງລະຫວ່າງຜາຂັ້ນສອງຂ້າງນະ. ຖືວ່າໃຫຍ່ເດ້ທ່ານຜູ້ຊົມ ບ້ານນີ້ເດ້ ປະມານຢູ່ 50 ກວ່າຄອບຄົວ 50 ຫຼັງຄານີ້ແຫຼະ ປະມານນີ້ແຫຼະທ່ານຜູ້ຊົມ. ເອົາ ຊິພາທ່ານຜູ້ຊົມຍ່າງເລາະເບິ່ງບັນຍາກາດກ່ອນໜ້ອຍໜຶ່ງເດີທ່ານຜູ້ຊົມ. ເບິ່ງບັນຍາກາດຕອນອາກາດໜາວໆນີ້ນະ. ໂອ້ ແມ່ເຖົ້າເພິ່ນໜາວ ຜິງໄຟແດ່ນະທ່ານຜູ້ຊົມ ເພາະອາກາດມັນໜາວແຮງ ເພິ່ນນັ່ງຜິງໄຟ. ບ້ານສວນ ບ້ານສວນກ່ອນເດີ. ເຫັນຮຸ່ງຢູ່ບໍ່? ຮະ? ເຫັນຮຸ່ງຢູ່ບໍ່ວະ? ແມ່ເຖົ້າລາວໜາວທ່ານຜູ້ຊົມ ລາວມານັ່ງຜິງໄຟກັບຫຼານຢູ່ລຸ່ມ. ບັນຍາກາດງາມອີ່ຫຼີ ບ້ານສະປອງ ເປັນໝູ່ບ້ານທີ່ມີອາກາດ ຢາກເອີ້ນວ່າດີຕະຫຼອດປີນັ້ນລະ ອາກາດເຢັນຕະຫຼອດປີ. ເຂດນີ້ບໍ່ມີອາກາດຮ້ອນດອກທ່ານຜູ້ຊົມ. ຮ້ອນສຸດກະຊິປະມານຢູ່ 28 29 ອົງສາພຸ້ນເທົ່ານັ້ນແຫຼະ. ພູໂຕນີ້ນະ ເປັນພູ ຫຼືວ່າເປັນໜ້າຜາ ໜ້າຜາຫີນ. ແຕ່ກ່ອນຢູ່ໜ້າຜາໂຕນີ້ນະ ມັນຈະມີໄມ້ ແບບວ່າໄມ້ທີ່ເປັນລາຄາຫຼາຍ ເປັນໄມ້ດູລາຍບໍ ໄມ້ຫຍັງທີ່ເປັນເນື້ອແກ່ນນະທ່ານຜູ້ຊົມ. ແຕ່ຕອນນີ້ຄືຊິບໍ່ມີລະ ຄືຊິບໍ່ຍັງລະນະ. ສັດປ່ານີ້ກະສ່ວນຫຼາຍຈະເປັນເຍືອງ ຄືພູໂຕນີ້ ເພາະວ່າຄົນກະຂຶ້ນໄປບໍ່ໄດ້ ມັນສູງ. ນີ້ ພູໂຕນີ້ນະທ່ານຜູ້ຊົມ. ໝູ່ບ້ານສະປອງນີ້ເປັນໝູ່ບ້ານທີ່ມີຄົບຖ້ວນລະທ່ານຜູ້ຊົມ. ໄຟຟ້າກໍມີແລ້ວນີ້ ສາຍໄຟໄດ້ແລ້ວ ສັນຍານໂທລະສັບກໍໄດ້ແລ້ວ ຖືວ່າຈັດຢູ່ໃນປະເພດວ່າດີສົມຄວນນະ ທຽບໃສ່ໝູ່ບ້ານຊົນນະບົດບ້ານອື່ນນະ. ຖ້າເປັນບ້ານອື່ນນະ ໄຟຟ້າກໍບໍ່ມີ ສັນຍານໂທລະສັບກໍບໍ່ມີ ຖືວ່າເຂົາເຈົ້າຈະຕັດອອກຈາກໂລກພາຍນອກເລີຍ. ແຕ່ບ້ານນີ້ນີ້ມີໄຟຟ້າ ມີສັນຍານແລ້ວ. ໄຟຟ້ານີ້ເພິ່ນກະໃຊ້ມາຫຼາຍປີແລ້ວເດ້ທ່ານຜູ້ຊົມ ປະມານຢູ່ 5 ຫຼື 10 ປີແລ້ວເດ້ ໄຟຟ້ານີ້. ແຕ່ວ່າສັນຍານໂທລະສັບນີ້ກະກຳລັງໄດ້ຫວ່າງ 3 ປີຫຼັງນີ້ລະ ໄດ້ສັນຍານ 4G ຄັກແນ່ແລ້ວທ່ານຜູ້ຊົມ ສັນຍານອິນເຕີເນັດໄດ້ຄັກແນ່ລະ ບ້ານນີ້ນະ. ເຮົາຊິພາທ່ານຜູ້ຊົມໄປເບິ່ງມຸມທາງດ້ານໜ້າເບື້ອງນັ້ນອີກ ທາງເຂົ້າບ້ານເດີທ່ານຜູ້ຊົມ. ມີວິວງາມ ບ່າວສົມບູນຊິພາທ່ານຜູ້ຊົມໄປເບິ່ງອີກ. ອັນນີ້ແມ່ນສົ້ນບ້ານເບື້ອງທາງເຂົ້າມາແຕ່ເຊໂປນເດີທ່ານຜູ້ຊົມ. ອັນນີ້ສົ້ນບ້ານເບື້ອງນີ້ ເຂົ້າມາຈະເຫັນວິວງາມ ສົ້ນບ້ານເບື້ອງນີ້. ແຕ່ບ່າວສົມບູນຖ່າຍທຳອິດແມ່ນສົ້ນບ້ານທາງມາແຕ່ຫວຽດ. ອັນນີ້ສົ້ນບ້ານທາງມາແຕ່ເຊໂປນ. ເຮົາເຂົ້າມາປຶບຈະເຫັນເສັ້ນທາງຟ້າຕັດກາງ ແລ້ວກໍຈະເຫັນພູ ທາງຂຶ້ນລະວິງລະເວີນ ແລະ ພູໂຕນັ້ນງາມໆເດ້ທ່ານຜູ້ຊົມ. ເມື່ອທ່ານຜູ້ຊົມມາຮອດທາງເຂົ້າບ້ານ ມາຮອດໂຮງຮຽນນະທ່ານຜູ້ຊົມ, ທ່ານຜູ້ຊົມກໍສາມາດແບບວ່າເຫັນວິວງາມໆເດ້. ອັນນັ້ນແມ່ນໂຮງຮຽນເດີທ່ານຜູ້ຊົມ, ໂຮງຮຽນກໍແປະກັບໜ້າຜາຄືກັນ. ໜ້າຜາໂຕນີ້ນະ ໜ້າຜາສູງຊັນງາມ. ໂອ້ ພີ້ທ່ານຜູ້ຊົມ, ສຳພໍວ່າບ່າວສົມບູນເຂົ້າມາບ້ານ ຈັ່ງເຫັນແບບມິດງຽບນະ. ແທ້ຈິງແລ້ວເຂົາເຈົ້າມາລວມ ມື້ນີ້ເຂົາເຈົ້າລວມບ້ານໃດ໋. ຄົນຈະມາລວມຢູ່ຈຸດນີ້ເບິດ ສະເພາະວ່າບໍ່ມີໃຜ. ບ່າວສົມບູນຍ່າງເລາະບ້ານກີ້ນີ້ນະ. ເອົາລະທ່ານຜູ້ຊົມ, ສຳລັບຄລິບນີ້ ບ່າວສົມບູນກໍຂໍຝາກໄວ້ເທົ່ານີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມ.